ພີ່ນ້ອງ ມັນກໍມາຮອດເຮືອນຮອດຊານແລ້ວລຽບຮ້ອຍ ຫຼັງຈາກທີ່ໄປສົ່ງອໍເດີເນາະພີ່ນ້ອງເນາະ. ມາຮອດຂ້ອຍກໍເກັບເຄື່ອງເກັບຂອງຂ້ອຍເຂົ້າມາພີ່ນ້ອງເອີຍ. ກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ອຸດໜູນເຮົາເນາະເນາະ. ມື້ນີ້ກໍບໍ່ໄດ້ເຮັດອີ່ຫຍັງກິນເດີພີ່ນ້ອງເດີ ຂ້ອຍຊິຕົ້ມເຂົ້າປຽກເຂົ້າສູ່ແມ່ກີ້ກິນພີ່ນ້ອງເອີຍ. ຕົ້ມເຂົ້າປຽກເຂົ້າສູ່ແມ່ກີ້ກິນ. ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ຫຼັງຈາກທີ່ໄປສົ່ງອໍເດີມາ ຂ້ອຍກໍເກັບເຄື່ອງເກັບຂອງ. ບອນ ເປັງນ້ຳໃສ່ຈອກໃຫ້ແມ່ນະ ໄວ້ນີ້ໄວ້. ໃສ່ເຍືອກກໍໄດ້ ເອົາໃສ່ເຍືອກ ເທໃສ່ເຍືອກມາຫຼາຍໆໂລດ. ເຂົ້າປຽກເຂົ້າກິນ ຕົ້ມເຂົ້າປຽກເຂົ້າໃສ່ກະດູກໝູພີ່ນ້ອງເອີຍ. ເຄື່ອງຂອງກໍເກັບເຂົ້າ ຫຼັງຈາກຍາຍເພິ່ນອຸດໜູນ ແລ້ວກະບ່າວກຸດກໍມາຊື້ຊ່ອຍເນາະພີ່ນ້ອງ. ແລ້ວກໍມີອ້າຍອີກຜູ້ໜຶ່ງ ເພິ່ນມາຊື້ຊ່ອຍ 10 ໄມ້ ແລ້ວກໍບ່າວກຸດກໍມາຊື້ຊ່ອຍ 10 ໄມ້ພີ່ນ້ອງເອີຍ. ແມ່ຈີດລາວຂາຍໃຫ້ພີ່ນ້ອງ. ເພິ່ນກໍໄປສົ່ງອໍເດີມາເນາະພີ່ນ້ອງ. ມາກໍພໍດີຍັງເຫຼືອສີ່ຈາມພີ່ນ້ອງ ສີ່ໄມ້ພີ່ນ້ອງ. ໂອນກໍເລີຍເກັບເຂົ້າມາເລີຍເນາະພີ່ນ້ອງ. ແລ້ວກໍເຫຼືອສີ່ໄມ້ກໍເອົາມາປ້ອນໃບບຸນ ໂຊກໄຊ ອໍໂຕ້ ພີ່ນ້ອງເອີຍ. ສີ່ໄມ້ນະ ຂ້ອຍກໍຊິເຮັດອັນນີ້ແຫຼະ ເຂົ້າປຽກເຂົ້າກິນພີ່ນ້ອງ ໃສ່ກະດູກໝູເນາະ. ກະດູກໝູໂອນຊື້ມາມື້ເຊົ້ານີ້ພີ່ນ້ອງເອີຍ. ຂົ້ວໃສ່ຂະໜໍ່ພີ່ນ້ອງ ລົດດີ ຂົ້ວໃສ່ລົດດີເນາະພີ່ນ້ອງ. ແລ້ວກະຂົ້ວໃສ່ຫຍັງ ຂີງ ແລ້ວກະກະທຽມພີ່ນ້ອງ. ຂົ້ວໃຫ້ມັນສຸກກ່ອນພີ່ນ້ອງ ໃຫ້ມັນສຸກໆ ແລ້ວເຮົາກໍຈຶ່ງເທນ້ຳລົງເນາະພີ່ນ້ອງ. ແລ້ວເຮົາກໍຊິມາໃສ່ເຂົ້າລົງພີ່ນ້ອງ ໃສ່ເຂົ້າໃສ່ນ້ຳ ໃສ່ນ້ຳກ່ອນພີ່ນ້ອງ. ແຕ່ວ່າເຮົາໃຫ້ກະດູກໝູມັນສຸກສາກ່ອນເນາະພີ່ນ້ອງເນາະ. ກະດູກໝູມັນສຸກຄັກໆສາກ່ອນ ແລ້ວເຮົາຈຶ່ງເອົາເຂົ້າລົງພີ່ນ້ອງ ມັນຈຶ່ງບໍ່ຄາວ. ໄປແບບບໍ່ໄດ້ ຄ່ຳມືດແລ້ວເດ້ພີ່ນ້ອງ ຄ່ຳມືດຕື່ນຕາແລ້ວ. ມາຮອດກະບໍ່ໃຫ້ເຮົາເກັບເຄື່ອງເຂົ້າໄດ້ນະພີ່ນ້ອງ ເກັບເຄື່ອງເຂົ້າເຮົາກໍໄດ້. ຫ້ອງເຊົ່າມືດພີ່ນ້ອງ ເປັນຫຍັງວະ ບໍ່ມີຄົນຢູ່ບໍ່ຈັກ. ເຄື່ອງເຂົ້າມາ ມື້ອື່ນໄປຕະຫຼາດ. ຕັ້ງໄວ້ນີ້ ໃຫ້ມັນສຸກຄັກໆສາກ່ອນພີ່ນ້ອງ. ກະດູກໝູເຮົາ ເຮົາຈະໄດ້ເທເອົານ້ຳລົງເນາະພີ່ນ້ອງ. ສະບາຍດີອີກເທື່ອເດີພີ່ນ້ອງເດີ. ມື້ນີ້ຂ້ອຍກໍຊິມາແຕ່ງຂັນຫ້າສົມມາແມ່ຂ້ອຍພີ່ນ້ອງເອີຍ. ມື້ນີ້ເປັນວັນແມ່ພີ່ນ້ອງ ວັນແມ່ຍິງເນາະ. ຂ້ອຍກໍໄປເກັບດອກໄມ້ມາແລ້ວຮຽບຮ້ອຍພີ່ນ້ອງ ກໍຄືດອກຮັກເນາະພີ່ນ້ອງເນາະ. ແຕ່ງຂັນຫ້າພີ່ນ້ອງ ແລ້ວກໍມີທຽນ ແຕ່ງຂັນຫ້າສົມມາແມ່ ແລ້ວກໍວັນແມ່ໂອນກໍບໍ່ມີຫຍັງດອກພີ່ນ້ອງ. ຂ້ອຍກໍມີສິ້ນເນາະພີ່ນ້ອງເນາະ ສິ້ນໄໝພີ່ນ້ອງ. ຂ້ອຍຊິໃຫ້ແມ່ຂ້ອຍພີ່ນ້ອງ ຂ້ອຍຊິສົມມາແມ່ຂ້ອຍເດີພີ່ນ້ອງເດີ. ເປັນອັນນີ້ພີ່ນ້ອງ ສິ້ນໄໝ ມັນກະມູນລະຄ່າກະບໍ່ໄດ້ແພງອີ່ຫຍັງດອກເນາະພີ່ນ້ອງເນາະ. ເອົາສິ້ນໄໝໃຫ້ລາວພີ່ນ້ອງ ສົມມາ. ງາມຢູ່ບໍ່ພີ່ນ້ອງ? ງາມຢູ່ບໍ່? ຕົ້ມເຂົ້າປຽກອີ່ຫຍັງກໍແລ້ວແລ້ວເດີພີ່ນ້ອງເດີ. ເພິ່ນກໍຄືຊິກິນແລ້ວຮຽບຮ້ອຍແລ້ວ ແມ່ກໍໄດ້. ຂັນຫ້າພີ່ນ້ອງເອີຍ ຂັນຫ້າ ສຸມມາແມ່ ສຸມມາແມ່ເຮົາ ແມ່ກໍຄືພະອໍລະຫັນເນາະພີ່ນ້ອງເນາະ ອົນກໍພັບໄປຮຽບຮ້ອຍພີ່ນ້ອງເອີຍ. ມັນຊິເປັນອັນນີ້ພີ່ນ້ອງ ສີນີ້ ພີ່ນ້ອງ ຕີນສິ້ນກໍຊິປະມານນີ້ພີ່ນ້ອງ. ເອົາທາງນີ້ມາຂຶ້ນພີ່ນ້ອງ ຫຼືວ່າເອົາທາງນີ້ວາງໄວ້ໃນຂັນຫ້ານີ້ແຫຼະພີ່ນ້ອງ. ຍົກໃຫ້ແມ່ເດີພີ່ນ້ອງເດີ ບາດນີ້ ແລ້ວແລ້ວພີ່ນ້ອງເອີຍ. ໄປເອີ້ນເພິ່ນອອກມາກ່ອນພີ່ນ້ອງ ເພິ່ນຍັງບໍ່ໄດ້ຮູ້ໄດ໋ວ່າຂ້ອຍຊິສຸມມາເພິ່ນ. ເພິ່ນບໍ່ໄດ້ຮູ້ຈັກນະພີ່ນ້ອງ ຂ້ອຍຊິເອີ້ນເພິ່ນ. ແມ່ ແມ່ ອອກມາພີ້. ອອກມາພີ້. ແມ່ນຫຍັງ? ເອີ ມາ ໄປນັ່ງຢູ່ຕັ່ງ ເຮົາຊິສຸມມາ. ໄປນັ່ງຢູ່ຕັ່ງ ເຮົາຊິສຸມມາວັນແມ່ເດ້ຊະ. ເຮົາມີແນວຊິສຸມມາໃຫ້. ອັນເດ ຫຼານກໍໄດ້. ຫຼານໃຫ້ນັ່ງກ່ອນ. ເອີ ຈູ ເອົາ ນັ່ງ ນັ່ງ ນັ່ງ. ມີແນວຊິສຸມມາແມ່ຈີດພີ່ນ້ອງເອີຍ ຖ້າເບິ່ງເດີພີ່ນ້ອງເດີ. ຄຳບາດໜຶ່ງ ມາກ່ອນ. ສະບາຍດີພີ່ນ້ອງ ສະບາຍດີຄັບ ໄປ ສະບາຍດີຄັບ ໄປ. ເຮີ້ຍ ວັນແມ່ນີ້ ສຸມມາສິ້ນໄໝມື້ໜຶ່ງ. ມາເດີ ໄປສິ້ນໄໝກ່ອນ. ໂອ້ຍ ຫຍັບອອກແດ່ ລູກຫຼານ ຫຍັບອອກ ຫຍັບອອກໂຊ. ໄດ້ສິ້ນໄໝ. ອ້າວ ສຸມມາແມ່ເດີ. ຄຳໃດທີ່ລູກເວົ້າຜິດຕໍ່ແມ່ ກະລ່ວງເກີນ ກະຂໍໂທດແມ່ຫຼາຍໆ. ຂໍໃຫ້ແມ່ອະໂຫສິກຳໃຫ້ເດີ. ເອີ ເອົາ ແມ່ກໍຊິໃຫ້ພອນລູກບາດນີ້. ລູກກໍໃຫ້ໄດ້ເປັນຜົວດຽວເມຍດຽວ ຊື້ໄດ້ຂາຍໝານ ຫາເງິນໄດ້ ໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຄິດສິ່ງໃດໃຫ້ໄດ້ສົມ ໃຫ້ໄດ້ ຄິດສິ່ງໃດໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີ. ໃຫ້ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ ເຮັງໆ ປັງໆ ນະ. ເອົາສິ້ນໄໝໃຫ້ຄືນໜຶ່ງ ອົດກໍບໍ່ມີຫຍັງເດີ. ໃຫ້ລູກຢູ່ດີມີແຮງ ທັງຜົວທັງເມຍ ຄອບຄົວ ຜົວດຽວເມຍດຽວ ໃຫ້ກວ້າງໃຫ້ຂວາງ ໃຫ້ຮັ່ງໃຫ້ມີ ໃຫ້ຈະເລີນເມືອໜ້າ ເຮັງໆ ຂຶ້ນໄປເດີ. ບໍ່ໃຫ້ຕົກ ບໍ່ໃຫ້ລົງເດີ. ໂຊກລາບບາດນີ້. ເອີ ເອົາ ມາ ກອດແມ່ ຮັກເດີ ຮັກເດີ ຢູ່ນຳເຮົາຢູ່ແລ້ວ. ເອີ ມາ ກອດ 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 ມາ ມາ ກອດ ມາ ກອດ ມາ ມາ ເດ້ ໜັງຄົນຢູ່ເດ້. ເອີ ນີ້ ຊື້ ຊື້ ເອີ ກອດເຂົາ ເຮັດໂຊ ເບິ່ງລູກເບິ່ງຫຼານນຳກັນນີ້ລະ. ເອີ ເຊັ່ນ ບໍ່ເຮັດໂຊກ ເອົາໄປໄວ້ ເອີ ສີແບບນີ້ແລ້ວເຂົ້າກັບເຈົ້າແມ່. ເອີ ເອີ ແມ່ເຂົ້າໄດ໋. ຕົວແປະໃສ່ກັບເຂົ້າເລີຍ. ເຂົ້າກັບເຈົ້າເລີຍ. ເພາະວ່າຈະຊື້ໃຫ້ ໂຕຢູ່ບ້ານນະ ກໍຍັງບໍ່ໄດ້ຫຍິບເລີຍ. ບໍ່ ຍັງບໍ່ໄດ້ຫຍິບໄໝ ເພາະວ່າຍັງບໍ່ໄດ້ຫຍິບນົມໃຫ້. ເອົາ ບັດນີ້ກໍມາກິນເຂົ້າຕົ້ມຕໍ່ພີ່ນ້ອງເອີຍ. ອົ້ນກະ ທີແລກວ່າຊິໃຫ້ແມ່ມື້ສົງການພຸ້ນແຫຼະເນາະ ພີ່ນ້ອງເນາະ ແຕ່ວ່າວັນສົງການມັນກະເປັນວັນທີ່ສຳຄັນຄືກັນເນາະ ແຕ່ວ່າມື້ນີ້ກະເປັນວັນແມ່ ກະເລີຍໃຫ້ວັນ ເລືອກທີ່ໃຫ້ແຕ່ວັນແມ່ເນາະ. ບັດມື້ສົງການກະເຮົາຈຶ່ງລົງມາຫົດນ້ຳອົບນ້ຳຫອມເອົາໃຫ້ເພິ່ນກະໄດ້ເນາະ ພີ່ນ້ອງເນາະ. ມາກິນເຂົ້າຕົ້ມພີ່ນ້ອງ ເຂົ້າຕົ້ມທີ່ອົ້ນເຮັດແລ້ວຮຽບຮ້ອຍຫັ້ນແຫຼະເນາະ. ກິນຕໍ່ພີ່ນ້ອງ ບັດນີ້ ແມ່ມາຢູ່ນຳກະດີໃຈພີ່ນ້ອງ ລາວກະຊວນລູກຫັ້ນນະ ເຮັດຫັ້ນເຮັດນີ້ຊ່ອຍອົ້ນ ຊວນລູກຊວນເຕົ້າລາວກະໄດ້ ຈັກອັນໃດຫຼານແດ່ເນາະ ນ້ອງຍົວຄື FC ເຫັນນະພີ່ນ້ອງເອີຍ. ບໍ່ກິນບໍ່? ກິນແລ້ວ ກິນແລ້ວໄປຕັກແມ່ນເຈົ້າ. ແຊບບໍ່? ແຊບ. ທຸກເພິ່ນກິນໝົດທຸກຄົນເດີພີ່ນ້ອງເດີ ຍັງແຕ່ຂ້ອຍ. ຄັນຄໍໄອພີ່ນ້ອງເອີຍ. ວັນແມ່ກະອົ້ນກະຂໍໃຫ້ແມ່ທຸກໆຄົນ ກະຂໍໃຫ້ມີສຸຂະພາບຮ່າງກາຍແຂງແຮງເດີ FC ໝົດທຸກຜູ້ທຸກຄົນກະໄດ້ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍໝົດທຸກຜູ້ທຸກຄົນ. ລາລະພີ່ນ້ອງ ຄລິບນີ້ກະພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ.